ດອງ ງານດອງອີກແລ້ວ ຂອງຫຼານຊາຍເດີ ນ້ອງສາວ ນ້ອງສາວ ອັນນີ້ນະ ສອງຄົນນີ້ ເພື່ອເສື້ອສີຟ້າລະ ລູກຊາຍເອົາເມຍມື້ນີ້ ເມົາຄືເກົ່າ. ໄຄລະ ໄຄລະ ມັນອັນນ່າ ບໍ່ແອກແລກລະ ມັນດີມາແລ້ວເດີ ຢູ່ເຮືອນແລ້ວ ມາຮອດເຮືອນເຖິງຊານແລ້ວ ເຂົ້າຂວັນວັນນອນຍັງລັກຍັງແຫຼມຢູ່ວ່າຊັ້ນຕິ ນີ້ ປູ່ເພິ່ນມາເຍົາເຮີ ປູ່ມາເຍົາເຮີແລ້ວກະມິດທີ່ນີ້ເດ້ ອ້າວ ມາພ້ອມນີ້ ອ້າວ ນີ້ ດີແລ້ວ ໄຄແລ້ວບາດນີ້ ດີແລ້ວ ສອງສາມມື້ຈະ ເອົາເບຍເປົ່າແລ້ວ ເຈົ້ານະ ຄືມາຕຳຕອກແຕກຕອກແຕກຢູ່ນີ້ນະ ບໍ່ໄດ້ໃດ໋. ອັນໄອ້ທອງຄຳ ຜູ້ໃດມີບັດມາຫາເດີ ໝູ່ຄູ່ເດີ ຕອນນີ້ເຮົາຢູ່ນຳກັບອ້າຍໃຫຍ່ ອ້າຍແກ້ວນະ ຜູ້ໃດມີບັດມາຫາເດີ ມາຫາເດີ ຢູ່ທາງເຂົ້າແຫຼະ ເບື້ອງຊ້າຍມື ຜູ້ໃດໄດ້ບັດມາຫາ ມາຫາ ມາຫາເດີ ອາຄານແກ້ວໃໝ່. ໄປ ວຽງຈັນຊິຕີ້ທົວເດີ ສອງແຫ່ງທີ່ທົວໄປ ຈະໄດ້ຫາກະຮອດ ໃກ້ຊິຮອດພູຜາມ່ານ ຈຸໝູ່ໄປດອງໄປງານກິນເບຍເພື່ອເດີ ງາມ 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 ດິນກວ້າງ ດິນກວ້າງ ດິນ ແຕ່ເປັນດິນເປົ່າວ່າງຢູ່ ດິນພຽງ ດິນທ່ານໄຄສິດ ຢູ່ຫຼັກ 21 ງາມຈັດສັນ ມີແຕ່ເຮືອນງາມໆ ໄກ່ອ້ອມຂ້າງ ທາງຊອຍກັບລຸ້ນ8 ແມັດ 9 ແມັດ ຄວາມກວ້າງຂອງທາງ ດິນເຖົ້າແກ່ໄຄສິດ ທີ່ດອນນູນ ຫຼັກ 21. ພາສີຟອງມາເບິ່ງດິນເດ້ ດິນເປົ່າວ່າງນີ້ເດ້ ຊື້ດິນ ຢາກຍ້າຍມາຢູ່ວຽງຈັນແລ້ວວ່າຊັ້ນ. ມື້ນີ້ຮອດວຽງຈັນແລ້ວ ມາກິນເຂົ້ານຳພີ່ນ້ອງ ນຳພີ່ນ້ອງອັນນີ້ ເອົາແຕ່ເກັດໜຶ່ງ ກິນເຂົ້າຢາມພີ່ນ້ອງ ກິນເຂົ້າຢາມພີ່ນ້ອງວຽງຈັນ ນີ້ຜູ້ນີ້ ມາຮ້ອນມາລະ. ຍາວຫຼາຍ ໄຄສິດຢາກເມືອແລ້ວ ຢາກເມືອແລ້ວ ແຕ່ວ່າຈົນຄົນວຽງຈັນບໍ່ໃຫ້ເມືອ ຈັກກີ່ຖ້ຽວແລ້ວນີ້ ມື້ນີ້ສາມຖ້ຽວ ສີ່ຖ້ຽວແລ້ວ ໄປແກ້ທໍ່ແກ້ເຫຼັກໃຫ້ເຂົາ ຢາກເມືອກໍເມືອບໍ່ໄດ້ບັດນີ້ ກາຍທາງໄປກໍລັດເອົາລົດເຄນມັນ. ໄຕ່ປາກເຊ ໄຕ່ປາກເຊ. ຟ້າວໄປແລ່ນລົດເພິ່ນວ່າ ເອີ ຟ້າວໄປ ຟ້າວໄປ ມາພໍໄດ້ມັດສາກ່ອນ ຂອບໃຈ ຂອບໃຈ. ແລ່ນລົດກໍໃຫ້ມັນໝານໄດ້ຫຼາຍໆຄົນເດີ. ເມຍຊຽງກໍມາປຸກໃຫ້ແລ້ວ ລົດໃໝ່ລົດງາມ ເຮັງໆລວຍໆ ບໍ່ທຳມະດາ ຄວາມໃຫຍ່ຄວາມຍາວ ໝານໆໆ ເບິ່ງດາມມັນຫັ້ນພຸ້ນ. ບໍ່ທຳມະດາ ບໍ່ທຳມະດາ ຍັງແກະກ່ອງໃໝ່ໆ ປ້າຍຍັງບໍ່ທັນໃສ່ຊ້ຳ. ຮ້ອນຫຼາຍ ຮ້ອນຫຼາຍ ສ່ຳກັບວຽງຈັນເດ້ ແຕ່ວ່າບໍ່ເປັນຫຍັງ ກິນເບຍໃສ່ນ້ຳແຂງກໍເຢັນລົງ ເຢັນລົງ. ມື້ນີ້ມາດີໃຈລົດທ່ານສະຫາຍໄຄສິດ ເພິ່ນຊື້ລົດຊິດເວັດໃຫຍ່ໆມາ ຫຼາຍນ້ອງມາກິນ ຊຸມແຊວ ຊົມເຊີຍ ຄ້ຳຄູນນະ. ເຂົ້າບໍ່ໄດ້ ລ້ຽວບໍ່ໄດ້ ເສັ້ນມັນຍາວດີເນາະ 15 ແມັດບໍ່ປະມານ. ໄປສະດວກບໍ່ໄດ້ມາລະມາເດີ ມາເດີ. ເພາະເບຍກຳລັງແຊບ ກຳລັງເຢັນ ນ້ຳກ້ອນ ນ້ຳແຂງກຳລັງລະລາຍ. ມາຫາເວລາເດີ ມານຳບໍ່ໄດ້ຊິຟ້ອງເດີ. ປານນີ້ຈະມາຮອດເຮືອນລຸງ.